ທຸກຄົນມາເບິ່ງຄລິບນີ້ເນາະ ກໍຄືຄລິບນີ້ກໍຄືທາງດ້ານເຈ້ນ້ອມ ກໍຄືຕອນນີ້ເຈ້ນ້ອມຈະເອົາໝໍຜີມາເນາະ ກໍຄືເຈ້ນ້ອມຈະເອົາໝໍຜີມາເຮັດທາງດ້ານສາສະໜາ ລອງເບິ່ງເນາະ ຕອນນີ້ເນາະ ກໍຄືທຸກວິທີທາງແຫຼະ ກໍຄືມີທາງໃດກໍເອົາມາເນາະ ເພາະວ່າເອົາມາເປັນການຊ່ວຍເຫຼືອເນາະ ບໍ່ແມ່ນເອົາມາທຳຮ້າຍຈິດໃຈຄົນ ຫຼືວ່າເອົາມາຊ້ຳເຕີມເນາະ ກໍຄືຢາກເອົາມາຊ່ວຍ ຢາກເອົາມາເຮັດທາງດ້ານສາສະໜາລອງເບິ່ງ ເພາະວ່າມັນ ສິ່ງທີ່ແມ່ນບໍ່ເຫັນກໍມີເນາະ ເພາະວ່າສິ່ງลี้ລັບມັນກໍມີເນາະ ເຮົາບໍ່ໄດ້ລົບຫຼູ່ນີ້ເນາະ. ດຽວເຮົາໄປເບິ່ງຄລິບທາງເຈ້ນ້ອມກ່ອນເນາະ ແລ້ວເຮົາຈຶ່ງມາສະຫຼຸບນຳກັນວ່າມັນຖືກບໍ່ ຫຼືວ່າບໍ່ຖືກ ເຮັດແນວນີ້ເນາະ ຕາມທີ່ເຈ້ນ້ອມເຮັດມານີ້. ໄປເບິ່ງຟັງກ່ອນ. ນີ້ໄປສະເໜີທາງຜູ້ໃຫຍ່ເພິ່ນເບິ່ງ ແຕ່ຢູ່ບ້ານເຈ້ນ້ອມນີ້ນະ ມີທ້າວ ຫຼືວ່າເປັນໝໍຜີອື່ນນີ້ນະ ພາສາກະໝູ່ວ່າທ້າວ ພາສາກະໝູ່ວ່າທ້າວ ເປັນຄົນທີ່ແບບສາມາດສື່ສານກັບວິນຍານໄດ້ ຮູ້ຫັ້ນນະ. ເພາະວ່າພິທີນີ້ນະຍັງບໍ່ມີຜູ້ໃດເຮັດ ເພາະວ່າເຫັນແຕ່ພະອາຈານພະສົງເພິ່ນຂຶ້ນເມືອ ຍັງບໍ່ມີຜູ້ໃດເຮັດໄດ້ພິທີນີ້. ເພາະວ່າອັນນະ ປະເດັນກໍຄືຄົນທີ່ຕິດໃນຖ້ຳຫັ້ນນະເປັນຊົນເຜົ່າກະໝູ່. ຂ້ອຍວ່າເຮົາລອງເຮັດແບບນີ້ເບິ່ງ ຂ້ອຍລະຂົນລຸກ. ລອງເຮັດແບບນີ້ເບິ່ງ ເພາະວ່າເຮົາຍັງບໍ່ທັນໄດ້ເຮັດພິທີຫັ້ນນະ ຕາມສາສະໜາຊົນເຜົ່າກະໝູ່ເຮົາຫັ້ນນະ. ມື້ອື່ນນີ້ລາວຊິມາຫັ້ນນະ ສຸຂວັນອີ່ແມ່ຂ້ອຍ ດຽວຂ້ອຍຊິລອງຖາມລາວເບິ່ງ. ອັນນີ້ນະ ເຈ້ນ້ອມບໍ່ລົບຫຼູ່ເດ້ ແຕ່ກີ້ນະເຈ້ນ້ອມກໍບໍ່ເຊື່ອ ບໍ່ເຊື່ອສ່ຳນາວ່າຜີມີຢູ່ຈິງ ແຕ່ກີ້ຫັ້ນນະ. ແຕ່ດຽວນີ້ກະບໍ່ເຊື່ອ ແຕ່ບໍ່ເຄີຍລົບຫຼູ່ ເຈ້ນ້ອມນີ້. ມື້ອື່ນຂ້ອຍຊິລອງຖາມລາວເບິ່ງ ຄັນເປັນໄປໄດ້ນີ້ ວ່າເຈ້ນ້ອມແບບຢາກພາລາວແບບໄປຮອດໄຊສົມບູນໄດ້ນີ້ ເພາະວ່າພິທີນີ້ນະຍັງບໍ່ມີຜູ້ໃດເຮັດ. ມື້ນີ້ນະ ມື້ອື່ນນີ້ຂ້ອຍອັນນະ ຕື່ນເຊົ້າມານີ້ຂ້ອຍຊິເອົາອັນນະ ໃຫ້ລາວເບິ່ງ ໃຫ້ໝໍຜີຫັ້ນນະ ເພາະວ່າອັນນະ ຊົນເຜົ່າກະໝູ່ເຮົານີ້ນະ ຖືສາສະໜາຜີ ແລະ ມັນດຽວນີ້ກໍຍັງຖື ເຖິງເຈ້ນ້ອມແບບ ແຕ່ເຈ້ນ້ອມນີ້ນະເຂົ້າໄດ້ທຸກສາສະໜາ ສາສະໜາພຸດ ສາສະໜາອັນນະໃດ ເຈ້ນ້ອມກໍເຂົ້າໝົດ. ແມ່ນ ສາສະໜາໃດກໍແລ້ວແຕ່ ຄັນເຮົາເປັນຄົນດີ. ອັນນະ ລຸກຕອນເຊົ້າມື້ອື່ນ ຂ້ອຍຊິໃຫ້ລາວເບິ່ງ. ທຸກຄົນຄິດຈັ່ງໃດເນາະ ສິ່ງທີ່ເຈ້ນ້ອມເວົ້າມານີ້ ມັນເປັນແນວໃດ ມັນສົມຄວນບໍ່ ຫຼືວ່າມັນຖືກຕ້ອງບໍ່ເນາະ ຕາມທີ່ເຈ້ນ້ອມເວົ້າມານີ້ຫັ້ນນະ ຕາມທີ່ເຈ້ນ້ອມຈະເອົາໝໍຜີຫັ້ນມາເຮັດຕາມພິທີສາສະໜາເນາະ ເພື່ອຈະຫາວິທີທາງເອົາສອງຄົນຢູ່ໃນຖ້ຳ ທີ່ຕິດຢູ່ໃນຖ້ຳຫັ້ນອອກມາເນາະ ຕາມທີ່ເຈ້ນ້ອມເວົ້າມານີ້ ຄືຂ້ອຍນີ້ເຫັນດີໄດ໋ ເພາະວ່າການທີ່ເຈ້ນ້ອມເອົາໝໍຜີມານີ້ກໍບໍ່ແມ່ນວ່າເອົາມາຊ້ຳມາເຕີມເນາະ ກໍຄືເອົາມາທາງທີ່ດີ ກໍຄືຫາວິທີເປີດເຈົ້າປ່າເຈົ້າເຂົາເນາະ ເພື່ອຈະຫາຊ່ອງທາງຊ່ວຍເຫຼືອຜູ້ທີ່ຍັງຕິດຄ້າງຢູ່ໃນຖ້ຳຫັ້ນເນາະ ເພື່ອຈະໃຫ້ໄດ້ອອກມາ. ການທີ່ວ່າຈະມີປາຕິຫານນັ້ນ ຫຼືບໍ່ມີປາຕິຫານ ກະແລ້ວແຕ່ໂຊກຊະຕາກຳເນາະ ອັນນີ້ເນາະ ເພາະວ່າມັນກະຫຼາຍມື້ຫຼາຍວັນແລ້ວເນາະ. ກໍຄືເຈ້ນ້ອມເວົ້າມາໃຫ້ມັນຖືກແລ້ວເນາະ ກ່ອນຈະເອົາໝໍຜີມາ ໜຶ່ງ ເຮົາກໍຕ້ອງຖາມຜູ້ຫຼັກຜູ້ໃຫຍ່ເພິ່ນກ່ອນແມ່ນບໍ່ ແມ່ນຊິເຮັດຫຍັງກະຂ້າມໜ້າຂ້າມຕາເພິ່ນ ມັນກໍບໍ່ໄດ້ເນາະ ຖ້າມັນເກີດຫຍັງຂຶ້ນມາ ເຮົາກໍຊິໄດ້ຮັບຜິດຊອບອີກ ມັນຊິຫຍຸ້ງຍາກເຮົາອີກເນາະ. ສະນັ້ນ ກ່ອນອື່ນກໍຕ້ອງຖາມຜູ້ຫຼັກຜູ້ໃຫຍ່ເພິ່ນ ໃຫ້ເພິ່ນອະນຸຍາດເອົາເຂົ້າມາບໍ່ເນາະ ເຮົາກໍ ຖ້າເພິ່ນເອົາມາ ເຮົາກໍຈຳເປັນຕ້ອງເອົາມາເນາະ ເພາະວ່າເຮົາກໍຫາວິທີທຸກວິທີທາງນະ ວ່າຊັ້ນຊະເນາະ. ພໍຈະມີທາງໃດແດ່ທີ່ຈະຊ່ວຍໄດ້ຫັ້ນນະເນາະ ເຮົາກໍເຮັດໄປໝົດທຸກຢ່າງເນາະ. ສິ່ງທີ່ແນມບໍ່ເຫັນ ມັນກໍບາງທີອາດຈະເກີດຂຶ້ນໄດ້ກໍມີເນາະ ເພາະວ່າສິ່ງທີ່ແນມບໍ່ເຫັນດ້ວຍຕາເປົ່າ ມັນກໍສິ່ງທີ່ລຶກລັບ ເອີ້ນວ່າເນາະ ຢູ່ໃນປ່າໃນດົງນະ. ຕັ້ງແຕ່ດຶກດຳບັນມາເພິ່ນກໍເຄີຍເຮັດຢູ່ເນາະ ເລື່ອງແບບນີ້ເນາະ ການເປີດປ່າ ຂໍທາງເຈົ້າປ່າ ຂໍທາງເຈົ້າຖິ່ນເຈົ້າຖານ ຫຼືວ່າເຈົ້າປ່າເຈົ້າເຂົາເນາະ ໃຫ້ເປີດທີ່ເປີດທາງ ໃຫ້ຫາວິທີທາງ ທຸກວິທີທາງ ເພື່ອຈະຊ່ວຍຄົນອອກມາຈາກຢູ່ໃນຖ້ຳນີ້ໃຫ້ໄດ້ເນາະ. ສະນັ້ນ ຕາມທີ່ເຈ້ນ້ອມເວົ້າມານີ້ ຖືກຕ້ອງເນາະ ເຫັນດີນຳຂ້ອຍນີ້ ສຳລັບຂ້ອຍໄດ໋ ເພາະວ່າເຈ້ນ້ອມເພິ່ນກໍຫວັງດີເນາະ ເພິ່ນກໍບໍ່ໄດ້ວ່າຫວັງຢາກທຳລາຍຫຍັງເນາະ ເພິ່ນກໍສຸດອີ່ຫຼີໄດ໋ ເຈ້ນ້ອມນີ້ໄດ໋ ຂ້ອຍຖືວ່າຍົກໂປ້ໃຫ້ເລີຍ ເປັນທີໜຶ່ງເລີຍ ສຳລັບເຈ້ນ້ອມເນາະ ເພາະວ່າຕັ້ງແຕ່ມື້ທີ່ກູ້ໄພມາເນາະ ເຈ້ນ້ອມນີ້ເຕັ້ນແລ່ນຊ່ວຍເຫຼືອນັ້ນຊ່ວຍເຫຼືອນີ້ເນາະ ທ່ຽວຂຶ້ນທ່ຽວລົງຢູ່ໃນອັນຖ້ຳຫັ້ນນະ ຊ່ວຍເຫຼືອທາງກູ້ໄພເນາະ ຊ່ວຍເອົາອາຫານມາໃຫ້ ຊ່ວຍບໍລິຈາກເງິນ ຊ່ວຍເຫຼືອທາງສອງຄອບຄົວທີ່ຍັງຕິດຄ້າງຢູ່ໃນຖ້ຳນີ້ອີກ ກະຊ່ວຍຜູ້ທີ່ອັນນະ ຄອບຄົວຜູ້ທີ່ອອກມາໄດ້ ແລ້ວກະເຈ້ນ້ອມກະຊ່ວຍບໍລິຈາກເນາະ ມີທາງຜູ້ໃຈດີເນາະ ກະເອົາເງິນມາຝາກມາໃຫ້ເນາະ ກະຄືທາງຫ້າຄອບຄົວອອກມາຫາກ່ອນກະໄດ້ແລ້ວເນາະ ໄດ້ລະສ່ວນໜຶ່ງເນາະ ແລ້ວກະຍັງເຫຼືອອີກສອງຄອບຄົວນີ້ກະເຕັມທີ່ເນາະ ສຳລັບເຈ້ນ້ອມໄດ້ ຂ້ອຍ ຖືວ່ານັບຖືໃຈລາວອີ່ຫຼີເນາະ ເພາະວ່າລາວກໍບໍ່ໄດ້ຫວັງຜົນສິ່ງຕອບແທນອີ່ຫຍັງເນາະ ລາວກໍໄດ້ເນາະ ຕາມທີ່ທາງໜ່ວຍງານ ທາງກູ້ໄພເພິ່ນກໍໄດ້ກັບບ້ານໄປໝົດແລ້ວ ກໍຈະໄດ້ໃບອີ່ຫຍັງກໍໃບຍ້ອງຍໍໃບຫຍັງ ແຕ່ເຈ້ນ້ອມນີ້ຍັງບໍ່ໄດ້ເຫັນໄດ້ໃບອີ່ຫຍັງເນາະ. ອັນນີ້ກໍເຈ້ນ້ອມກໍຈັກຊິນ້ອຍໃຈຫຼືບໍ່ນ້ອຍ ອັນນີ້ກໍບໍ່ຮູ້ເນາະ ແຕ່ກໍເຈ້ນ້ອຍກໍບໍ່ໄດ້ຄາດຫວັງເອົາດອກເລື່ອງນີ້ເນາະ ແຕ່ເຈ້ນ້ອຍຈະທຳຄວາມດີຕໍ່ໄປ ໂດຍບໍ່ໄດ້ຫວັງຜົນຕອບແທນ. ອັນນີ້ຂໍຍົກຍ້ອງຊົມເຊີຍອີກເລີຍ ຄົນໜຶ່ງທີ່ຜູ້ຍິງຢູ່ ມີຄວາມເກັ່ງເນາະ ສຳລັບຄົນນີ້ນະ ເກັ່ງເດ້ ຂ້ອຍເຊື່ອລາວ ວ້າ ສຸດຍອດເລີຍ. ກໍຂໍເປັນກຳລັງໃຈໃຫ້ເນາະ ກໍລໍຕິດຕາມກັນຕໍ່ໄປວ່າພີ່ນ້ອງຈະເຮັດແນວໃດນະ ລອງເບິ່ງສອງຄົນນີ້ຈະ ຂໍໃຫ້ມັນມີປາຕິຫານຊະເນາະ ຢ່າງໜ້ອຍກໍໄດ້ໃຫ້ອອກມາຫາຄອບຄົວເນາະ ເພາະວ່າຄອບຄົວກໍລໍຖ້າເນາະ.